ສາວລາວດີໃຈ ດີໃຈ ເພາະວ່າມັນໄດ້ກິນ ຄົນຫຼາຍໆເນາະ ຈ້າ ທຸກຄົນ ໂອ້ ຝົນຕົກແດດອອກ ຄ່ອຍໄປກໍຄືແບບວ່າງາມທຸກຄົນ ສຸດຍອດອີ່ຫຼີ ເອົາ ຂໍອະນຸຍາດຈັບ ຝົນຕົກແດດອອກ ວ້າວ ທຸກຄົນ ສຸດຍອດອີ່ຫຼີ ກົກໄມ້ອີ່ຫຍັງກໍຄືແບບວ່າ ງາມເນາະ ໃຫຍ່ ກົກໄມ້ໃຫຍ່ ໂອ້ ຕົງນີ້ເປັນປ່າເດ້ເນາະ ເປັນປ່າຂອງປະເທດໄທ ເປັນປ່າດົງຂອງໄທ ກໍຄືເປັນປ່າໃຫຍ່ເດ້ເນາະ ອັນນີ້ເນາະ ມີສຽງແມງຈັກກະຈັ່ນດ້ວຍ ນີ້ຄືທຳມະຊາດບ້ານເຮົາ ມີສຽງຈິກກະຈັ່ນ ແມ່ນ ປັດຈຸບັນເຮົານີ້ບໍ່ໄດ້ມີເດ້ສຽງແບບນີ້ເດ້ ຄືເຮົາກໍໄປຈ້າງ ເຂົາໄປຕິດ ໄດ້ຍິນສຽງແບບນີ້ນະ ໄປຫາອັນຢາງມາຕິດເອົາແລ້ວ ແມ່ນ ຄືໄດ້ຢາງມາຕິດເອົາໄປ ໂອ້ຍ ກໍລາວເປັນແມ່ສັດເນາະ ຢ່າໄປຈັບກິນຫຼາຍ ຂຶ້ນໄດ້ບໍ່ນີ້ນະ ຂຶ້ນໄດ້ບໍ່ນີ້ ໄປ ຂຶ້ນໄປ ຖອດເກີບເລີຍຕິລະ ຖອດເກີບຢູ່ບໍ່ ຫ້ວຍ ກໍຖອດເກີບຊະຕົວເນາະ ເວລາຂຶ້ນເຮືອນ ຂຶ້ນເຮືອນຢູ່ບ້ານເຮົາຖອດເກີບບໍ່ ເຂົາໃຫ້ເກີບ ຖອດໄດ້ທາງນີ້ ຫ້ວຍ ເອົ້າ ກໍຖອດເກີບຊະຕົວເນາະ ຂຶ້ນເຮືອນຂຶ້ນຊານເນາະ ຖອດເກີບ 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 ອ້າວ ຖອດເກີບຂຶ້ນປະຕູສະຫວັນແລ້ວບັດນີ້ ອ້າວ ຄືບໍ່ມີນ້ຳລະວະເນາະ ຮະ ປະຕູສະຫວັນ ບໍ່ມີ ທຸກຄົນ ຖອດເກີບເລີຍທຸກຄົນ ເອົາ ເປັນຫຍັງສວຍງາມອີ່ຫຼີ ໂອ້ໂຫ ຂ້ອຍເຫັນຂອງເຂົາເຈົ້າຄືຖືຊະ ຕ້ອງໄປຖາມເຂົາເຈົ້າແຫຼະ ຕ້ອງຖອດເກີບໄໝຄະ ແລ້ວກໍຖາມເດີ ເຂົາເຈົ້າຄືຖື ຄືໃຫ້ເຮົາຖອດເກີບ ຈັ່ງວ່າເດີ ເພິ່ນມີປ້າຍບອກບໍ່ລະ ຖ້າບໍ່ມີປ້າຍບອກກໍຕ້ອງຕາມເພິ່ນນີ້ລະ ອ້າວ ມັນວ່າຈະຢອກນ້ອງບໍ່ ຫຼືແນວໃດ ຄືບອກໃຫ້ຢອກນ້ອງຖອດເກີບ ອ້າວ ເຫັນມັນງາມແໝ ມັນງາມ ມັນຫຼູ ກໍຕ້ອງຖອດເກີບ ໄປ ໄປ ຖອດກໍຖອດເທົ່ານັ້ນແຫຼະ ໂອ້ ເຮົາຊິເບິ່ງເຮົາບ້ານນອກບໍ່ຈັກນີ້ ໂອ້ຍ ຖອດເກີບຍາກ ແລ້ວຄິດວ່ານ້ອງມາຈາກບ້ານນອກບໍ່? ແມ່ນ ມາຈາກບ້ານນອກ ກໍບ້ານນອກ ບ້ານນອກເຂົ້າກຸງ ແມ່ນ ເຂົາຈະຄິດວ່າບ້ານນອກເຂົ້າກຸງ ນັ້ນແຫຼະ ຖອດເກີບຍ່າງຂຶ້ນປະຕູສະຫວັນ ໄປ ໃສ່ເກີບໄປກ່ອນທຸກຄົນ ອາຍເພິ່ນເດີ ອາຍເພິ່ນເດີ ອາຍບໍ່? ໂອ້ ອາຍເຮັດຫຍັງ? ເຈົ້າຊິໂຕະບໍ່ນີ້? ນີ້ເຂົາເຈົ້າກໍຍັງໃສ່ ເອົ້າ ໃສ່ກໍໃສ່ຕົວະຊັ້ນ ຢາກໃສ່ບໍ່ລະ? ນ້ອງຢາກໃສ່ຫຼືນ້ອງຢາກຖອດລະ? ກໍລອງຢຽບເບິ່ງ ເບິ່ງ ເອົ້າ ແບບນີ້ກໍ ເຢັນ ເຢັນ ເຢັນບໍ່? ເອົາ ມັກແບບໃດກໍເອົາແບບນັ້ນເນາະ ໄປເລີຍທຸກຄົນ ຂຶ້ນໄປເບິ່ງກັນ ນີ້ໆ ບໍ່ຄິດບໍ່ຝັນວ່າຊິໄດ້ມາສຳຜັດດ້ວຍຕົວເອງທຸກຄົນ ເຫັນຕັ້ງແຕ່ນ້ອງດາວກັບນ້ອງອອມເພິ່ນມາທຸກຄົນ ໂອ້ ອັນນີ້ມີຄວາມສຸກແລ້ວບໍ່? ຄືວ່າຕື່ນເຕັ້ນຍັງບໍ່ຫາຍທຸກຄົນ ເຄີຍມາແຕ່ແບບວ່າຕອນກາງຄືນຍັງບໍ່ເຫັນແບບນີ້ ແຕ່ຕອນແບບນີ້ຄືຊິແບບວ່າງາມກວ່າອັນວິວກາງຄືນທີ່ມາແບບແສງມັນສະຫວ່າງອັນນັ້ນຄັກໆ ແສງສະຫວ່າງແບບເຫັນ ສຳລັບເຫັນແບບສວຍງາມອີ່ຫຼີ ແບບປະຕູຂຶ້ນສະຫວັນ ທຸກຄົນ ວ້າວ ພຸ້ນນີ້ ຍາວແທ້ບໍ່ອັນນີ້ນະ ໂອ້ໂຫ ປ້າ ນີ້ເຫັນວິວອັນນີ້ ປ້າ ເຫັນວິວຕຶກເດ້ທຸກຄົນ ທາງລຸ່ມນີ້ມີປ່າເດ້ ມີໜອງບົວເດ້ ມີໝາກບົວນຳ ອ້າວ ຕິໂຕ ຢາກໄດ້ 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 ຢາກໄດ້ດອກບົວແລ້ວບັດນີ້ ເອົາບໍ່? ນ້ອງດາຊິຊ່ອຍ ຊິຊ່ອຍຢັນ ຍັງມີອີກຫຼາຍເດ້ ນ້ອງຄືແບບວ່າຕື່ນເຕັ້ນບໍ່ຫາຍຈັກເທື່ອ ດ້ານນັ້ນເຕັມນັ້ນຕຶກທຸກຄົນ ເກີບບໍ່ດີບໍ່ວ່າ ເຮົາຊິຍ່າງຂຶ້ນໄປຕໍ່ ຄລິບນີ້ຄືນ້ອງດາວຂໍອະນຸຍາດບໍ່ໃສ່ເກີບເດີ ເພາະວ່າຢາກໄປຍ່າງເກືອບກະ ແມ່ນ ສຳຜັດພື້ນ ສຳຜັດພື້ນດ້ວຍຕີນເປົ່າ ແມ່ນ ດ້ວຍເທົ້າເປົ່ານະຄະ ດ້ວຍເທົ້າເປົ່າເນາະ ແມ່ນ ຕໍ່ໄປນີ້ນ້ອງດາວກໍຈະພາພີ່ໆທຸກຄົນໄປດູວ່າມັນສວຍແຄ່ໄຫນ ສຳລັບໜູຄືແບບສວຍມາກໆ ເພາະວ່າໜູໄມ່ເຄີຍເຈີ ໄມ່ເຄີຍເຫັນມາກ່ອນ ງາມ ເໝືອນແບບວ່າຕົກມາຢູ່ໃນສະຫວັນທຸກຄົນ ຄືຖອດລອງເທົ້າ ຫິ້ວເອົາແບບນີ້ເລີຍນະ ຖອດລອງເທົ້າ ເດີນ ເຮົາມອງ ຄົນເຂົາເບິ່ງຄືເຈົ້າ ເຂົາເບິ່ງເຮົາຖອດເກີບຢູ່ນະ ເຂົາເບິ່ງເຮົາຖອດເກີບ ເຮົາຖອດເກີບຫິ້ວ ແຕ່ ໂອ້ຍ ທຸກຄົນ ພື້ນເຢັນ ເຢັນແຮງອີ່ຫຼີ. ຂໍນັ່ງໄດ້ບໍ່? ຂໍນັ່ງໄດ້ບໍ່? ວ່າມາຈະມີຫຍັງນັ່ງລະ? ໄປ ໄປນັ່ງ. ເອົ້າ ມັນເຢັນເດ້ຊະ. ອໍ ໄປນັ່ງເບິ່ງຕໍ່ໜ້າໄປ ໄປ. ນ້ອງໄທ ເປັນອີ່ຫຍັງບໍ່? ໄປ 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 ໂອ້ຍ ໂອ້ຍ ຍາວແຂນ ຢາກແລ່ນໄປບໍ່? ຢາກແລ່ນ ແຂນຄືແບບວ່າຕອນນີ້ຈະເມື່ອຍນະ. ຫຼົບທາງໜ່ອຍເດີ. ເປັນຈັ່ງໃດ? ມາເຫັນຄັ້ງແລກ ຕື່ນຕາຕື່ນໃຈແຮງອີ່ຫຼີ. ໂອ້ ຍາວອີ່ຫຼີເນາະ. ເພິ່ນໃຊ້ລົດໄຟ. ເອີ ບໍ່ຮູ້ຄືກັນນະ ບໍ່ເຄີຍເຫັນ. ສ່ອງມັນກໍ ໂອ້ ຕົວນີ້ ເອີ ເພິ່ນໃຊ້ຫຼອດໄຟທຸກຄົນ. ເອີ້ນອັນ ເອີ້ນຢາງຫຼອດໄຟ ຫຼອດໄຟແບບນີ້ຄືແບບ ໂອ້ ຫຼອດໄຟນີ້ງາມນະ ບໍ່ກ້າຈັບ ຢ້ານໄຟດູດ. ເອີ ຫຼອດໄຟ. ເບິ່ງອີ່ຫຍັງນະ? ເບິ່ງດອກໄຟ ວ່າ ມັນຄືມີແສງອອກມາຢູ່ນີ້ ອອກມາເປັນໄຟນະ. ເບິ່ງດອກໄຟມີແສງ. ບໍ່ສົງໄສບໍ່ ເປັນຫຍັງເພິ່ນຄືໃຫ້ເຮົາຂຶ້ນຟຣີ ທັງໆທີ່ເພິ່ນໄຕ້ໄຟນີ້ບໍ່ໄດ້ເກັບເງິນຈາກເຮົາເດ້ນີ້. ສົງໄສ ສົງໄສຄືກັນ ເປັນຫຍັງເພິ່ນຄືໃຫ້ເຮົາຂຶ້ນຟຣີໂດຍທີ່ວ່າບໍ່ເກັບເງິນ ບໍ່ເກັບຫຍັງ? ຄືຢູ່ລາວນີ້ຕ້ອງເກັບເງິນເດ້ນີ້. ເກັບເງິນບໍ່? ແມ່ນ ຢູ່ລາວຕ້ອງເກັບເງິນ. ເຮົາໄປທ່ຽວທຸກສະຖານທີ່ ຫຼືວ່າທຸກສວນ ຄືວ່າບໍ່ໄດ້ເຫັນເກັບຟຣີເນາະ. ຄືແບບປະເທດໄທ ຄືແບບທຸກທີ່ທີ່ນ້ອງດາວໄປ ຄືແບບເຂົ້າຟຣີທຸກຄົນ ເຂົ້າຟຣີເລີຍນະ. ເຂົ້າຟຣີ ຊົມຟຣີ ໄຟຟ້າກໍຟຣີເດ້ນີ້. ເຫັນບໍ່ ເພິ່ນໄຕ້ໄຟຟຣີ ເພິ່ນເອົາເງິນມາແຕ່ໃສມາຈ່າຍ? ອັນນີ້ນ້ອງດາວກໍຢາກຮູ້ຄືກັນວ່າເພິ່ນເອົາເງິນມາແຕ່ໃສມາເຮັດມາສ້າງນີ້ ມັນຄືໄດ້ຫຼາຍປານນີ້ ໄດ້ງາມປານນີ້ ໄດ້ ເພິ່ນສ້າງໄດ້ຈັ່ງໃດເນາະ? ສ້າງໄດ້ ເຂົາເຮັດໄດ້ແນວໃດ? ວ້າວ ນີ້ ວິວນີ້ສວຍທຸກຄົນ ແຮ່ງເຕັກງາມ ນີ້ມາບ່ອນນີ້ນະ ແຮ່ງເຕັກງາມອີກແລ້ວ. ນີ້ ມັນງາມໄດ້ໃສ ເຮັດແນວໃດ? ອ້າວ ອັນນັ້ນເຂົາກໍຊິສ້າງໄວ້ ຢູ່ໃສ? ໂອ້ ທາງລຸ່ມນະ ຄົນລົງຍ່າງໄດ້ແມ່ນບໍ່? ຕົກເດີນ້ອງທອງໄທ. ໂອ້ ນີ້ໆໆ ບ່ອນນັ້ນນະ ຍັງຖອດເກີບຢູ່ວະນີ້? ບ່ອນນັ້ນນະ ຍັງຖອດເກີບຢູ່ວະນີ້? ໃສ່ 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 ພາກັນຫິ້ວເກີບຢູ່. ຂໍອະນຸຍາດບໍ່ໃສ່ເກີບເດີທຸກຄົນ. ເປັນຫຍັງຄືບໍ່ໃສ່ເກີບ? ເພາະວ່າຂຶ້ນມາບ່ອນງາມໆແລ້ວແບບ ຢ້ານມັນເປື້ອນ ຢ້ານເປື້ອນ. ອໍ ແລ້ວກະ ຢ້ານສີເປື້ອນໆ. ແມ່ນ ຖ້າຈະຂໍຖອດລອງເທົ້າ. ໃສ່ ໃສ່ນ້ອງ ໃສ່ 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 ໃສ່ໃຫ້ ມັນມີຄົນທຳຄວາມສະອາດຢູ່ເດ້. ເອີ ເພິ່ນທຳຄວາມສະອາດຢູ່. ໄດ້ຊິວ່າອາຍແກວ່ງນີ້ນະ. ແຕ່ວ່າເຫັນວ່າງາມໆເນາະ ກະຢ້ານເປື້ອນ. ໂອ້ ເອີ ທຸກຄົນ ໄປ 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 ນ້ອງຢ່າໄປຍ່າງໄປບ່ອນນັ້ນນະ ຄືຊິແບບວ່າໄປຂອດເບິ່ງ ມັນແຮ່ງເຕັກ ງາມ ງາມເນາະ ມຶງ. ໄປ ໄປກັນຕໍ່ ໄປກັນເລີຍ ໄປກັນເລີຍ. ສະບາຍ ເຂົາວ່າ let's go. ລົດຕິດສະບັດເລີຍ. ໂອ້ ຕົງນີ້ມັນຈະເປັນແບບວ່າຍາວ ແລ້ວກໍຕົງໄປເລີຍ ໃຊ່ໄໝ? ຍາວຂະໜາດເນາະ. ໄປຈົນເຖິງສະພານຂຽວເລີຍລະ ເຖິງສະພານຂຽວ ເຊື່ອມຕໍ່ໄປສວນລຸມພິນີ. ຈິງເຫລອ? ຍາວຂະໜາດເລີຍທຸກຄົນ ກວ້າງໃຫຍ່ໄພສານ. ນ້ອງດີໃຈແຮງໆ ທີ່ວ່ານ້ອງມາປະເທດໄທ ນ້ອງໄດ້ເຫັນສິ່ງທີ່ຕື່ນຫູຕື່ນຕາຕື່ນໃຈປານນີ້. ແມ່ນ ອີ່ມອົກອີ່ມໃຈເນາະ. ມື້ແລງຊິເກັບເອົາໄປຝັນເນາະ. ທີ່ສຳຄັນກໍຄືຂອບຄຸນປະເທດໄທເນາະ ທີ່ມີສະຖານທີ່ງາມໆແບບນີ້ໃຫ້ເຮົາໄດ້ເຫັນໄດ້ຊົມເນາະ ນ້ອງດາວເນາະ. ແມ່ນ ພວກນ້ອງທັງສອງຄົນຕ້ອງຂອບໃຈປະເທດໄທຫຼາຍໆເນາະ ທີ່ແບບວ່າໄດ້ສ້າງໄດ້ເຮັດໃຫ້ພວກນ້ອງໄດ້ມາເຫັນຄວາມສວຍງາມຂອງປະເທດໄທ. ແມ່ນທຸກຄົນ ຖ້າບໍ່ມີປະເທດໄທກະ ເຮົາຄືຊິບໍ່ໄດ້ມີໂອກາດໄດ້ເຫັນ ຄືຊິບໍ່ມີໂອກາດໄດ້ເຫັນອັນບ່ອນທີ່ ງາມ ບ່ອນທີ່ແບບວ່າຈະເລີນແບບນີ້ນະ. ແມ່ນ ທີ່ສຳຄັນກໍຄື ງາມຕາ ຊົມຟຣີ ແມ່ນ ສະຖານທີ່ ສະຖານທີ່ກໍຄືເຂົ້າຟຣີນະທຸກຄົນ ບໍ່ແມ່ນວ່າເພິ່ນຊິມາເກັບຄືຢູ່ລາວຫັ້ນເດ້. ແມ່ນ ຢູ່ລາວເຮົາຖ້າຂຶ້ນມານີ້ຄືແບບວ່າມີຄົນຢືນຖ້າເກັບປີ້ ເກັບເງິນ ຫຼືວ່າເກັບເງິນເນາະ ຢູ່ທາງຂຶ້ນ ຖ້າບໍ່ເສຍເງິນກໍບໍ່ໄດ້ເຂົ້າ. ບາຍບາຍ. ແຕ່ວ່າ ສຳລັບຄລິບນີ້ພວກນ້ອງທັງສອງຄົນກໍຂໍລາໄປສ່ຳນີ້ກ່ອນເນາະ. ລາໄປກ່ອນເນາະ. ແມ່ນ. ຕອນນີ້ກໍຝາກກົດໄລ ກົດແຊ ກົດຕິດຕາມພວກເຮົາສອງຄົນແດ່ເດີ. ແມ່ນ ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ພວກເຮົາສອງຄົນແດ່ເດີ. ສຳລັບຄລິບນີ້ກະບາຍບາຍ ສະບາຍດີ. ນ້ອງດາວເປັນຈັ່ງໃດ? ຄົນຫຼາຍບໍ່? ຫຼາຍ ຫຼາຍ ຫຼາຍ. ຂະໜາດກາງຄືນຍັງຄົນຫຼາຍເນາະ. ທຸກຄົນ ຄົນມາອອກກຳລັງກາຍເຍອະມາກ. ຕອນນີ້ກໍຄືຝົນຕົກທຸກຄົນ ຝົນຕົກໜັກແລ້ວ. ສາວຜູ້ໃດກໍຊິໄດ້ກັບບ້ານກັບເຮືອນແລ້ວທຸກຄົນເອີຍ. ສຳລັບຄລິບນີ້ກໍຝາກກົດໄລກົດແຊສາວຜູ້ໄທແມ່ລ້ຽງດ່ຽວແດ່ເດີ. ໂອ້ ຝົນຕົກ.